ມື້ນີ້ຂ້ອຍຢາກແບ່ງປັນເລື່ອງໜຶ່ງໃນຊີວິດ, ເປັນເລື່ອງທີ່ຂ້ອຍບໍ່ເຄີຍລືມ ແລະ ບໍ່ຢາກໃຫ້ໃຜຕ້ອງມາເຈີຄືຂ້ອຍ. ຍ້ອນກັບໄປຕອນຂ້ອຍອາຍຸ 18 ປີ, ພໍແຕ່ຮຽນຈົບມັດທະຍົມໄດ້ບໍ່ດົນ, ຂ້ອຍໄປສະໝັກວຽກຢູ່ຮ້ານອາຫານແຫ່ງໜຶ່ງແຖວແຄມຄານ ເມືອງຫຼວງພະບາງ. ແຕ່ວຽກທີ່ຂ້ອຍສະໝັກຄືຜູ້ຊ່ວຍຄົວ. ຂ້ອຍເວົ້າພາສາອັງກິດບໍ່ໄດ້, ແຕ່ເຂົາກັບໃຫ້ຂ້ອຍອອກໜ້າຮ້ານເປັນເດັກເສີບແທນ. ຂ້ອຍບອກໄປແລ້ວວ່າຂ້ອຍເວົ້າພາສາອັງກິດບໍ່ໄດ້, ແຕ່ກໍຍັງໃຫ້ຂ້ອຍໄປຮັບແຂກ. ຈາກເຮັດໜ້າທີ່ເດັກເສີບ, ຂ້ອຍຖືກໃຫ້ເຮັດທຸກຢ່າງທີ່ບໍ່ແມ່ນໜ້າທີ່ຂອງຂ້ອຍ: ປັດກວາດ, ເຊັດຖູ, ລ້າງຫ້ອງນ້ຳ, ຍົກໂຕະໄມ້ໜັກໆ, ຍົກຕັ່ງທັງຮ້ານ, ໂດຍທີ່ບໍ່ມີໃຜຊ່ວຍເລີຍ. ຂ້ອຍເຮັດວຽກຕັ້ງແຕ່ 8 ໂມງເຊົ້າຈົນຮອດ 9 ໂມງກາງຄືນ, ຢືນຈົນເຈັບຂາຈົນອີ່ຫຍັງບໍ່ໄດ້. ແລະ ເຂົາບໍ່ໃຫ້ຂ້ອຍນັ່ງເລີຍ, ຕັ້ງແຕ່ເຂົ້າວຽກຈົນຮອດເລີກວຽກ, ຍົກເວັ້ນຕອນກິນເຂົ້າ. ເວລາກິນເຂົ້າກໍມີແຕ່ 20 ນາທີເທົ່ານັ້ນ, ກິນໄດ້ບໍ່ທັນອີ່ມກໍຕ້ອງກັບມາເຮັດວຽກຕໍ່. ອາຫານກໍບໍ່ໃຫ້ກິນດີ, ໄດ້ກິນແຕ່ອາຫານເຫຼືອຂອງແຂກ, ບໍ່ມີຜັກ, ບໍ່ມີຊີ້ນ, ບາງມື້ໄດ້ກິນແຕ່ນ້ຳແກງກັບເຂົ້າຈ້າວ ແລະ ມື້ທີ່ຮ້າຍທີ່ສຸດ ເຂົາໃຫ້ກ້າງປາເນົ່າຈືນມາໃຫ້ກິນ, ບໍ່ມີຮອດຊີ້ນຕິດ. ບໍ່ມີແຕ່ເທົ່ານັ້ນ, ຂ້ອຍຍັງຖືກຢຽດຫຍາມ, ຖືກວ່າ, ຖືກດ່າ ຈາກຄົນທີ່ເຮັດວຽກນຳກັນ ແລະ ຈາກຫົວໜ້າ. ມື້ໜຶ່ງຫົວໜ້າເອີ້ນພະນັກງານໝົດທັງຮ້ານມາຢືນ ແລ້ວປະຈານຂ້ອຍຕໍ່ໜ້າທຸກຄົນ, ເອີ້ນມາເລື່ອງສ່ວນຕົວຂອງຂ້ອຍມາເວົ້າຈົນຂ້ອຍທົນບໍ່ໄດ້, ຮ້ອງໄຫ້ຕໍ່ໜ້າທຸກຄົນ. ຄັນວ່າຜູ້ໃດຢາກຟັງຕໍ່ເນາະ, ຖ້າຟັງຕໍ່ EP 2 ເດີທຸກຄົນ, ກົດຕິດຕາມໄວ້ເລີຍ. ດຽວເຮົາມາຕໍ່ກັນ EP 2 ເດີ.